ດົນຕີພື້ນເມືອງກາຍເປັນຜະລິດຕະພັນການທ່ອງທ່ຽວຍາມຄ່ຳຄືນ. ທ່າມກາງຈັງຫວະຊີວິດອັນຄຶກຄື້ນຂອງນະຄອນໂຮຈິມິນ, ການປາກົດຕົວຂອງການສະແດງສິລະປະດົນຕີພື້ນເມືອງ ກຳລັງເປີດເສັ້ນທາງໃໝ່ໃຫ້ແກ່ການທ່ອງທ່ຽວວັດທະນະທຳຍາມຄ່ຳຄືນ, ເຊິ່ງບໍ່ພຽງແຕ່ເປັນການອະນຸລັກຄຸນຄ່າດັ້ງເດີມເທົ່ານັ້ນ, ແຕ່ບັນດາລາຍການຍັງໄດ້ຮັບການປັບປຸງໃໝ່ດ້ວຍເທັກໂນໂລຊີຂອງການສະແດງທີ່ທັນສະໄໝ, ກາຍເປັນຈຸດເດັ່ນທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສຽງດົນຕີຕະຫຶ່ງປະສານກັບຈັງຫວະກອງອັນຄຶກຄື້ນ, ສຽງພິນວົງເດືອນອັນອ່ອນຫວານ ແລະ ສຽງອັນເປັນທຳມະຊາດຂອງເຄື່ອງດົນຕີຫີນ ໄດ້ດຶງດູດຜູ້ຊົມຢ່າງຫຼວງຫຼາຍ ດ້ວຍການປະສົມປະສານດົນຕີພື້ນເມືອງ, ປະສົມປະສານກັບໄຟແສງສີທີ່ທັນສະໄໝ ແລະ ປະສົບການອາຫານຂອງຫວຽດນາມ. ລາຍການຈາວໂຊ ທີ່ນຳສະເໜີເຄື່ອງດົນຕີທີ່ຫຼາກຫຼາຍກວ່າ 30 ຊະນິດ ໄດ້ພາຜູ້ຊົມມ່ວນຊື່ນກັບວັດທະນະທຳທ້ອງຖິ່ນທີ່ເຕັມໄປດ້ວຍອາລົມ. ຂ້າພະເຈົ້າຮູ້ສຶກພາກພູມໃຈຫຼາຍ. ຂ້າພະເຈົ້າໄດ້ເຂົ້າເຖິງ ແລະ ໃກ້ຊິດ ແລະ ໄດ້ເຫັນຄຸນຄ່າວັດທະນະທຳດັ້ງເດີມອັນສວຍງາມຂອງປະເທດເຮົາຢ່າງແທ້ຈິງ. ນັກສິລະປິນ ຫວຽນ ກວາງເລ ຈຽງຊິງ ກ່າວວ່າ, ນັກສິລະປິນທຸກຄົນລ້ວນແຕ່ທຸ່ມເທໃນການຮຽນຮູ້, ນອກຈາກເຄື່ອງດົນຕີທີ່ຄຸ້ນເຄີຍແລ້ວ, ຍັງຕ້ອງຮຽນຮູ້ເຄື່ອງດົນຕີໃໝ່ໆ ແລະ ຝຶກຝົນຢ່າງໜັກ ເພື່ອນຳເອົາດົນຕີພື້ນເມືອງໄປສູ່ສາຍຕາຂອງນັກທ່ອງທ່ຽວ ແລະ ເພື່ອນມິດສາກົນ. ນະຄອນໂຮຈິມິນມີຈຸດແຂງດ້ານອາຫານ, ການຊັອບປິງ ແລະ ກິດຈະກຳບັນເທີງ, ແຕ່ຍັງຂາດຜະລິດຕະພັນວັດທະນະທຳຍາມຄ່ຳຄືນທີ່ມີສະເໜ່ດຶງດູດ. ການເກີດຂຶ້ນຂອງການຜະລິດໃໝ່ໆ ທີ່ນຳເອົາວັດທະນະທຳພື້ນເມືອງມາປະສົມປະສານໃນຮູບແບບການບັນເທີງສະໄໝໃໝ່ ຄວບຄູ່ກັບອາຫານ ກຳລັງເປັນທິດທາງໃໝ່ໃຫ້ແກ່ການທ່ອງທ່ຽວຍາມຄ່ຳຄືນຂອງນະຄອນນີ້, ເຊິ່ງຍັງເປັນວິທີການເພີ່ມເວລາພັກຜ່ອນ ແລະ ການໃຊ້ຈ່າຍຂອງນັກທ່ອງທ່ຽວຕື່ມອີກ. ທ່ານ ເຈິນ ມຶງຮວງ ອຳນວຍການຝ່າຍຂາຍ ໄດ້ກ່າວວ່າ, ນັກທ່ອງທ່ຽວສາກົນຍົກຍ້ອງລາຍການນີ້ຫຼາຍ ເພາະເປັນການສະແດງໃໝ່ທີ່ຊ່ວຍໃຫ້ເຂົາເຈົ້າໄດ້ເຂົ້າເຖິງດົນຕີຫວຽດນາມຫຼາຍຂຶ້ນ. ໃນນີ້ພວກຂ້າພະເຈົ້າຫວັງວ່າຈະຕ້ອນຮັບນັກທ່ອງທ່ຽວບັນລຸເຖິງ 70,000 ຫາ 80,000 ເທື່ອຄົນ ເພື່ອສົ່ງເສີມການໂຄສະນາ ແລະ ຊ່ວຍໃຫ້ນະຄອນໂຮຈິມິນພັດທະນາດ້ານເສດຖະກິດຕອນກາງຄືນ. ທ່ານ ເລ ເຈືອງ ຮຽນ ຮາວ ຜູ້ອຳນວຍການກົມການທ່ອງທ່ຽວນະຄອນໂຮຈິມິນ ໄດ້ກ່າວອີກວ່າ, ການລົງທຶນເພີ່ມເຕີມຈະຊ່ວຍໃຫ້ວິສາຫະກິດມີຜະລິດຕະພັນການທ່ອງທ່ຽວກາງຄືນຫຼາຍຂຶ້ນ ແລະ ບັນດາລາຍການສິລະປະເຫຼົ່ານີ້ຈະສະທ້ອນພາບລັກ ແລະ ເອກະລັກຂອງນະຄອນໂຮຈິມິນໄດ້ຢ່າງໂດດເດັ່ນ, ພ້ອມທັງໄດ້ສະແດງເຖິງຄວາມທັນສະໄໝຂອງຈຸດໝາຍປາຍທາງທ່ອງທ່ຽວແຫ່ງນີ້ຕື່ມອີກ.